ໄປຝາກນຳມັນເກດມັງກອນກໍໄດ້ ເອົາລົງນີ້ແລ້ວເອົາໄປຝາກເກດມັງກອນກໍໄດ້. ຄົນຄໍຫວາ ມີເຮືອມາຢູ່ຫວາ ເຮືອກໍມີຢູ່ຫວາ ມາລົງ ມີແຕ່ມາເຊຍຊື່ໆ ມາໃຫ້ກຳລັງໃຈ ໃຫ້ກຳລັງໃຈທຸກທີມເລີຍແມ່ນບໍ່? ໂອ້ ເປັນຂວັນໃຈຂອງທ່າສະຫວ່າງແມ່ນບໍ່ນີ້? ໃສ່ ໃສ່ ດຽວໃສ່ໃຫ້ ໂອ້ ບໍ່ໃສ່ກໍງາມແລ້ວນີ້ນະ ໜ້າງາມຢູ່ແລ້ວ. ມາແຕ່ໂພນຄໍວ່າຊັ້ນເດ້ ເພິ່ນມາເຊຍ ເປັນກຳລັງໃຈໃຫ້ທີມເຮືອທຸກທີມວ່າຊັ້ນເດ້. ເອົາ ຂອບໃຈ ຂອບໃຈ. ໂອ້ ຜູ້ໃດຊະນະກໍເຊຍຜູ້ນັ້ນ ແມ່ນຫວາ ທ່າສະຫວ່າງຫັ້ນແຫຼະ. ໂອ້ ແຕ່ວ່າຂວັນໃຈທ່າສະຫວ່າງແມ່ນບໍ່? ແມ່ນ. ໄອ້ຢາ ສຸດຍອດຫຼາຍ. ມາຈັກຄົນມື້ນີ້ນະ? ຮະ? ມາຈັກຄົນ? ສີ່ຄົນ. ສາມສີ່ຄົນຫວາ? ໃສ ແມ່ນບໍ່ນີ້? ສາມສີ່ຄົນນີ້ຫວາ? ໂອ້ ສະແດງວ່າເປັນຂວັນໃຈຂອງໄອ້ເບົາ ທິດານາລິນເດ້ເນາະ ທ່າສະຫວ່າງ. ໂອ້ ທ່າສະຫວ່າງເຮົາ ໂອ້ ຂອບໃຈ ຂອບໃຈ. ໄວລຸ້ນບ່າວສາວນີ້ຫຼາຍ ເຂດທ່າສະຫວ່າງເຮົານີ້ນະ. ສະຖານທີ່ເພິ່ນດີໆເດ້ພີ່ນ້ອງເອີຍ ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ເອົາບັນຍາກາດຂອງງານບຸນຊ່ວງເຮືອໃຫ້ທຸກທ່ານໄດ້ເບິ່ງອີກ. ລົງທ່າ ນີ້ ເອົາແບບນີ້ເລີຍ ມາໃນຊຸດສີຟ້າ ສີສັນສວຍງາມ. ເອີຍ ໂອ້ ລົງໄດ້ຢ່າງນິ້ມນວນ. ໂອເຄ ໂອເຄ. ທີມໃດກໍເຮີ້ຍ? ທີມເຮຍ ຮຽງມີໄຊ ຮຽງມີໄຊເນາະ. ໂຕໂນ່ສັ່ງລຸຍ. ໂຕໂນ່ນີ້ສັ່ງລຸຍເລີຍ. ບ້ານຫາດສວນ ເມືອງທຸລະຄົມ ແຂວງວຽງຈັນ. ອັນນັ້ນກໍບ້ານຫາດ ບ້ານຫາດສວນ ບ້ານຫາດສວນແມ່ນບໍ່? ເມືອງທຸລະຄົມ ແຂວງວຽງຈັນ. ເອົາ ຄິດວ່າມາຈາກຖິ່ນຕົມບໍ່ແມ່ນ? ບໍ່ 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 ໂອ້ ຕົວນັ້ນຕິ ເຂົາເຈົ້າແກ້ມາໃຫ້. ແຕ່ວ່າເຮົາມາຈາກຫາດສວນເນາະ. ແມ່ນແຫຼະ ບ້ານຫາດສວນ. ເອົາ ໂຊກດີ ໂຊກດີ ມ່ວນໆ. ລົງໄປແລ້ວໜຶ່ງລຳທຳອິດເລີຍຕົວນີ້ນະ. ແມ່ນ ໆ. ວ້າຍ ອັນດັບໜຶ່ງເລີຍເດ້ນີ້ໄດ໋. ຊ່ວງທຳອິດນີ້ມາເບິ່ງບັນຍາກາດການລຳລຽງເຮືອລົງສູ່ສະໜາມ. ສຳລັບທິດານາລິນໃນນາມເຈົ້າພາບກຳລັງຕຽມພິທີ ເພື່ອຈະນຳເຮືອລົງສູ່ສະໜາມ. ອັນທີໜຶ່ງມື້ນີ້ລາງວັນເປີເຊັນເປັນແບບທີສອງ ທີສາມ ທີສີ່ ເພາະວ່າສັນຍາບໍ່ເປັນສັນຍາພີ່ນ້ອງ. ໂຊກດີ ໂຊກດີ ຕາມສະໄຕ. ຫຼັງຈາກນັ້ນເພິ່ນຈະເຄື່ອນລໍ້ ເຄື່ອນຕົວພ່ວງໄປ ລົງໃກ້ໆຈຸດລົງອີກເທື່ອໜຶ່ງ. ເຫັນກັນຫຼາຍຄົນ ໄປ ພຸ້ນໆໆ. ວອມ ຢູ່ໃນຊ່ວງລະຫວ່າງການວອມສະໜາມ. ລູກຮຶດຊ່ວງເຂົ້າເສັ້ນໄຊນີ້ ຖືວ່າໂອເຄ. ອອກມາແລ້ວ ອອກມາແລ້ວ ຄູ່ທີແປດ ຕາມຕາລາງການແຂ່ງຂັນ ເປັນການພົບກັນລະຫວ່າງເຮືອຊ່ວງ ແຟມິລີ JDB ຢູ່ຮ່ອງນ້ຳທຸງສີຟ້າ ມາພົບກັບເຮືອຊ່ວງເຈົ້າພາບເຈົ້າທ່າເຈົ້າທີ່ ນັ້ນກໍຄືທິດານາລິນ KMT ສ.ວັນແສງ ຢູ່ຮ່ອງນ້ຳທຸງສີແດງ ວ່າໃຜຈະເປັນໃຜ ໃຜຈະນຳໃຜ ໃຜຈະຕາມໃຜ ແຕ່ເບິ່ງດີໆ ຕອນນີ້ ແຟມິລີ JDB ໜີອອກມາແລ້ວພີ່ນ້ອງເອີຍ. ຫຼາຍແຮງຫຼາຍເຮືອຈົນກະພັບກະເພື່ອ ໃນນາມຂອງ JDB ຕີແຮງແຊງຫ່າງອອກມາ ໃນນາມຂອງ ແຟມິລີ ຕີແຮງແຊງໜີ ສ່ວນເຈົ້າພາບທິດານາລິນ จี้ຂຶ້ນມາ จี้ຂຶ້ນມາແລ້ວບໍ່ໄຫວແລ້ວ ປົດເຈຍວາງປ່ອຍໃຫ້ ແຟມິລີ ຈາກບ້ານເກີດໄຫຼເຮືອເຂົ້າ ເສັ້ນໄຊ ຮຽບຮ້ອຍ ເຈົ້າພໍ່ທອງດຳ ແຟມິລີ ຄັບ. ສະຖານທີ່ເພິ່ນດີໆເດ້ພີ່ນ້ອງເອີຍ ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ເອົາບັນຍາກາດຂອງງານບຸນຊ່ວງເຮືອໃຫ້ທຸກທ່ານໄດ້ເບິ່ງອີກ. ກວ້າງຂວາງ ບ່ອນຈອດລົດຈອດລາສະບາຍ ເປັນນ້ຳໜອງພີ່ນ້ອງ ນ້ຳນິ່ງ. ເມື່ອຕ້ອງໂຄຈອນມາພໍ້ກັນກັບ ຄະນະກຳມະການຕັດສິນຢູ່ຈຸດນີ້ເລີຍ. ຈາກບ້ານຖິ່ນຕົມ ເດີນທາງມາຈາກທາງດຽວກັນເນາະ ຫາດຊາຍຟອງຕອນໃຕ້ເຊັ່ນດຽວກັນ. ເອົາ ເບິ່ງບັນຍາກາດໃນຮອບໆສະໜາມອີກເທື່ອໜຶ່ງກ່ອນ ໜ້ອຍຫຼາຍສ່ຳໃດເນາະ. ຂໍມອບມີຄວາມສຸກ ສີ ຽງເພງນີ້ ຫຼາຍສົມຄວນເດ້. ທີມທີ່ເອົາມາ ປະເພດງານ ຊ່ວງງານແຕ່ລະປີນີ້ຖືວ່າເຕັມເລີຍເດ້. ນີ້ ຊຸດສີນ້ຳເງິນນີ້ມາຈາກ LDB ສະໜັບສະໜູນເສື້ອທີມເຮືອຂອງເພິ່ນນັ້ນເອງເນາະ. ທາງເຈົ້າພາບທາງບ້ານທ່າສະຫວ່າງ. ຊ່ວງນີ້ເພິ່ນໃນຊ່ວງທີ່ກຳລັງພັກຍົກເນາະ ພັກຍົກເພື່ອທີ່ຈະຮັບປະທານອາຫານກ່ອນ ເພາະວ່າກໍຊ່ວງທ່ຽງຊ່ວງບ່າຍໄປແລ້ວແຫຼະ ໃນເວລານີ້ກໍໄດ້. ນີ້ທາງເຈົ້າພາບເພິ່ນກໍຕຳໄປນຳ ຕຳລະເບີດ. ເອົາ ກຳລັງເຮົາຕ້ອງເດີນດ້ວຍທ້ອງພີ່ນ້ອງ. ສີພາຍເຮົາກໍຕ້ອງໄດ້ເພີ່ມພະລັງ ເພາະວ່າຊ່ວງບ່າຍໄປໜ້ອຍໜຶ່ງແລ້ວໃນເວລານີ້ເນາະ. ຕໍ່ໄປຈະເປັນຊ່ວງທີສອງ ຕອນນີ້ຊ່ວງທີໜຶ່ງຜ່ານໄປແລ້ວ. ພັກຍົກ ພັກຍົກ ພັກຍົກກິນເຂົ້າກັບທີມໃນທິດານາລິນ. ເອົາບັນຍາກາດຮອບໆບໍລິເວນພີ່ນ້ອງເອີຍ ເບິ່ງຄົນເບິ່ງແຂກມາຮ່ວມໃນງານນີ້ໄປນຳ. ນີ້ ລູກສາວ ຮະ ໄປແລ້ວ ກິນເຂົ້າຢູ່. ທີມສີພາຍຂອງທິດານາລິນເພິ່ນກຳລັງອຸ່ນທ້ອງ. ນີ້ຜູ້ສາວ ຮະ ມາແຕ່ບ້ານໃດ? ໂອ້ ມາແຕ່ບ້ານໃດຫວະ? ມາແຕ່ເວີນຄຳເດີ. ເວີນຄຳ ວ່ານີ້ ມາເຊຍເຮືອລຳໃດລະ? ເຊຍຂ້າງສະໜາມ. ເຊຍຂ້າງສະໜາມ ສະແດງວ່າເຊຍໝົດທຸກລຳແມ່ນບໍ່? ໂອ້ ຜູ້ໃດຊະນະກໍເຊຍຜູ້ນັ້ນ. ແມ່ນບໍ່? ທ່າສະຫວ່າງຫັ້ນແຫຼະ. ໂອ້ ແຕ່ວ່າຂວັນໃຈທ່າສະຫວ່າງແມ່ນບໍ່? ແມ່ນ. ໄອ້ຢາ ສຸດຍອດຫຼາຍ. ມາຈັກຄົນມື້ນີ້ນະ? ຮະ? ມາຈັກຄົນ? ສີ່ຄົນ. ສາມສີ່ຄົນຫວາ? ໃສ? ແມ່ນບໍ່ນີ້? ສາມສີ່ຄົນນີ້ຫວາ? ແມ່ນ. ໂອ້ ສະແດງວ່າເປັນຂວັນໃຈຂອງອ້າຍບ່າວທິດານາລິນເດ້ເນາະ ທ່າສະຫວ່າງ. ໂອ້ ທ່າສະຫວ່າງເຮົາ. ໂອ້ ຂອບໃຈ ຂອບໃຈ. ຜູ້ສາວເພິ່ນວ່າມາເຊຍອ້າຍບ່າວທ່າສະຫວ່າງວ່າຊັ້ນເດ້ ມື້ກີ້ນີ້ນະ. ໂອ້ ອ້າຍບ່າວນີ້ຍິ້ມເປີຍໆແລ້ວ ໂພດແມ່ນບໍ່ ທີມງານເພິ່ນນະ. ທີໜຶ່ງແມ່ນບໍ່? ເອົາທີໜຶ່ງໃຫ້ໄດ້ເນາະ. ໂອ້ ຖືວ່າໄວລຸ້ນຊາວໜຸ່ມເກົາຫຼີຫຼາຍເດ້ພີ່ນ້ອງ. ໄວລຸ້ນບ່າວສາວນີ້ຫຼາຍ ທີ່ທ່າສະຫວ່າງເຮົານີ້ນະ. ເປັນຈັ່ງໃດທາງເຈົ້າພາບເຮົາທ່າສະຫວ່າງ ກຽມຄວາມພ້ອມຮຽບຮ້ອຍແມ່ນບໍ່? ຮຽບຮ້ອຍ ຮຽບຮ້ອຍ. ອາຫານການກິນ ປະມານ 150 ອາຫານການກິນກໍອຸດົມສົມບູນ. 150 ຖືວ່າເກີນຮ້ອຍແລ້ວເນາະ. ສູ້ໆເລີຍ. ສູ້ໆເລີຍ. ກະວ່າຈະຄວ້າລາງວັນທີໜຶ່ງ. ແຕ່ວ່າເຮັດຈັ່ງໃດກໍຢ່າ ແພ້ຊະນະເປັນເລື່ອງທຳມະດາເນາະ. ແມ່ນ. ເອົານ້ຳໃຈນັກກິລາ. ນ້ຳໃຈນັກກິລາ. ເຮົາຕ້ອງສູ້ແບບສົມສັກສີແມ່ນບໍ່? ແມ່ນໆ. ໂອ້ ອັນນີ້ທາງເຈົ້າພາບໄດ້ນີ້ໄດ້ ການຈັດຕັ້ງບ້ານທ່າສະຫວ່າງມາອຳນວຍຄວາມສະດວກໃຫ້ກັບແຂກຜູ້ມາທ່ຽວໃນມື້ນີ້ນີ້ລະຫວາ. ນີ້ຮູ້ສຶກວ່າເພິ່ນກໍຈະເລີ່ມທະຍອຍມາຫຼາຍ ຊ່ວງບ່າຍໆ ຄ່າຍແລງແບບນີ້ແຫຼະພີ່ນ້ອງ. ງານປະເພນີບຸນຊ່ວງເຮືອລາວເຮົານີ້ນະ ກະນິຍົມຊົມຊອບໄປ. ເອົາຍ່າງລອບໆເບິ່ງບໍລິເວນໃນງານອີກເທື່ອໜຶ່ງຄັບພີ່ນ້ອງ. ມ່ວນຫຼາຍເດີ ໂອ້ ຫຼາຍແຕ່ອ້າຍບ່າວ. ນີ້ເກາະຕິດຂ້າງສະໜາມແບບນີ້ເລີຍພີ່ນ້ອງ ເບິ່ງແບບຈະໆເລີຍ ເພາະວ່າສະຖານທີ່ ສະໜາມຂອງເພິ່ນນີ້ຖືວ່າເໝາະສົມ ຜູ້ທີ່ວ່າມາຊົມມາເຊຍຫັ້ນນະ. ທ່ານໃດທີ່ວ່າມາຊົມມາເຊຍນີ້ກະສະຖານທີ່ເໝາະເຈາະເລີຍວ່າຊັ້ນຕໍ່ໄປ. ນີ້ ເອົາແບບໃກ້ໆສະຖານີ ແບບເບິ່ງແບບຊັດເຈນເລີຍນະ ເວລາເພິ່ນຊ່ວງມາ ວ່າເປັນນ້ຳໜອງໃນບໍລິເວນແຄບໆ. ນີ້ເບິ່ງສະຖານທີ່ງານຂອງເພິ່ນພີ່ນ້ອງ ໂອ້ ຍາວຢຽດເລີຍ ລອບສອງຟາກຝັ່ງສະໜາມ. ສຳລັບລານຈອດລົດຂອງເພິ່ນ ເດີ່ນຈອດລົດຂອງເພິ່ນກໍຢູ່ຈຸດນີ້ ໃກ້ໆຮອງຮັບ ສະແດງວ່າມີລົດມາຫຼາຍບໍ່ເທົ່ານັ້ນແຫຼະ. ເບິ່ງອີກມຸມໜຶ່ງ ຈຸດນີ້ກໍເປັນອີກມຸມໜຶ່ງເດ້. ເປັນຊ່ວງພັກຍົກພີ່ນ້ອງ ເອົາບັນຍາກາດຂ້າງສະໜາມ. ຜູ້ສາວບໍ່ມີເລີຍ. ກໍເຫັນຢູ່ບໍ່? ເຫັນຢູ່ ເຫັນລົງເຟສຢູ່. ຢູ່ບ້ານໃດລະ? ເອົາ ບໍ່ຮູ້ເດີ ບໍ່ຈື່ຫຼາຍໂພດ. ບ້ານໃດ? ຮະ? ໄປເອົາສາມສະອາດ. ຢູ່ສາມສະອາດ. ເຈົ້າ. ຢູ່ໃກ້ຢູ່ເນາະ ສາມສະອາດເນາະ. ມາຫຼາຍບໍ່? ມາຫຼາຍຢູ່ຫວາ? ໂອ້ ມາຫຼາຍ ຫາກມັນຄົນລະ ສາມສະອາດນີ້ກໍມີເຮືອມາເຮືອນຕົວແມ່ນບໍ່? ບໍ່ ບໍ່ມີ. ແຕ່ວ່າມາເຊຍເພິ່ນຊື່ໆ ມາຫຼິ້ນມາຫຍັງເນາະ ມາຊົມມາເຊຍເນາະ ໃຫ້ກຳລັງໃຈເພິ່ນເນາະ. ມັກຫຼິ້ນເດ້. ໂອເຄ ໂອເຄ. ຂະໜາດໃດນະ ຂະໜາດບໍ່ມີເຮືອກໍຍັງມາຊົມມາເຊຍ ໃຫ້ກຳລັງໃຈເພິ່ນເນາະ. ສະຖານທີ່ເພິ່ນ ເພາະວ່າມີຕົ້ນພ້າວ ອາໄສແຕ່ວ່າມີຕົ້ນພ້າວ ພໍໄດ້ຢູ່ຮົ່ມ. ຮຽງມີໄຊ ຮຽງມີໄຊ. ຮະ? ຮຽງມີໄຊ. ໂອ້ ຕົງຮຽງມີໄຊຫັ້ນເນາະ. ເຕັນເຈົ້າຢູ່ຈຸດນີ້ນີ້ເອງເນາະ ຄືວ່າແມ່ນຢູ່ທາງພຸ້ນ. ໂອ້ ເອົາເຮືອມານີ້ກໍເລີຍຂຶ້ນມາທາງນີ້ເລີຍ ມາພັກ ຕຽມທີ່ຈະລ່ອງຕໍ່ໄປອີກແມ່ນບໍ່? ຊ່ວງນີ້ເປັນຊ່ວງນາທີທີ່ວ່າກຳລັງພັກຜ່ອນເດ້ເນາະ ແມ່ນບໍ່? ໂອ້ ເສື້ອນີ້ງາມຫຼາຍ ເສື້ອນີ້ນະ ສີຟ້ານີ້ສົດໃສເລີຍ ເຂົ້າກັບອັນນະສະໜາມເລີຍ. ອ້າວ ໂຊກດີ ໂຊກດີ. ເກດມັງກອນ ຈະໄປເຮືອຊ່ວງ ອາຈາ ມີຊື່ສຽງດັງນີ້ນີ້. ໄປໄດ້ຈັກລ່ອງແລ້ວ? ສອງລ່ອງແລ້ວບໍ່? ຮຽບຮ້ອຍທັງສອງລ່ອງ. ມາຊຸມຢູ່ຈຸດນີ້ນີ້ເອງເນາະ. ຈຸດນີ້ເປັນຈຸດທີ່ວ່າເພິ່ນປ່ອຍເຮືອເດ້ພີ່ນ້ອງເດ້. ຈຸດເພິ່ນປ່ອຍເຮືອຢູ່ຈຸດນີ້ນີ້ເອງ. ທີມໃດ? ທີມໃດ? ຫຍັງເກາະ? ຫໍ ຮອນຈະສ້າງ ຮອນຈະສ້າງ. ບ້ານໃດລະ? ບ້ານເກີນ ບ້ານເກີນ. ເອົາ ມື້ກ່ອນນີ້ຜ່ານມາເຈົ້າພາບເດ້ເນາະ ມື້ກ່ອນນີ້ເນາະ ບ້ານເກີນ. ເອົາ ຕອນຢູ່ໃນຊ່ວງລະຫວ່າງພັກຍົກແມ່ນບໍ່ນີ້ນະ? ແມ່ນ. ຍັງເຫຼືອອີກຈັກລ່ອງ ຊະນະມາແລ້ວຫວາ? ໂອ້ ເສຍລ່ອງໜຶ່ງລະ ເສຍລ່ອງໜຶ່ງ. ຊະນະຈັກລ່ອງລະຫວາ? ໂອ້ຍ ເສຍລ່ອງໜຶ່ງ ຍັງອີກລ່ອງໜຶ່ງ ຍັງອີກລ່ອງໜຶ່ງແມ່ນບໍ່? ມີມາຫຼາຍແມ່ນບໍ່? ມີຜູ້ສາວມາເຊຍຢູ່ຫວາ? ມີຫວານໃຈມາຢູ່ຫວາ? ໂອ້ ບໍ່ມີ ບໍ່ມີຫວາ? ເອົ້າ ກຸມເອົາຢູ່ນີ້ເລີຍ ຊອກເອົາຢູ່ທ່າສະຫວ່າງນີ້ຫວາ? ເອົ້າ ມື້ກີ້ຍັງເຈີຜູ້ສາວທ່າສະຫວ່າງເດ້ມື້ກີ້ນະ. ຊະນະລ່ອງໜຶ່ງເສຍ ຫຼາຍຢູ່ຜູ້ສາວທ່າສະຫວ່າງເດີ ເລືອກເອົາໂລດ. ໄອ້ບ່າວນີ້ ໂອ້ ມາບໍ່ມີຜູ້ສາວ ມາຊອກເອົາທາງໜ້າວ່າຊັ້ນເດ້. ເອົາ ໂອເຄ ຕໍ່ໄປທີມເຮືອນາລິນເຮົາກຳລັງຕຽມລົງສູ່ ຂຶ້ນເຮືອ ເພື່ອຈະລົງເຂົ້າໄປໃນສະໜາມອີກເທື່ອໜຶ່ງ. ຈະປະກົບຄູ່ກັບທີມໃດຍັງບໍ່ແນ່ໃຈເທື່ອໜຶ່ງ. ເກດມັງກອນພົບນະຄອນ 88 ເຈົ້າ. ເກດມັງກອນຈະໄປເຮືອຊ່ວງ ເດດມັງກອນ ເຈີກັບເຈົ້າພາບນັ້ນເອງເນາະ KMT ເດີກເຕະບານ ມີນາມສະກຸນ ສ.ພັນແສງ ພ້ອມດ້ວຍ. ໂອ້ ທີມກອງເສື້ອ ໃຫ້ ມາ ແລ້ວ ມາແລ້ວ ທີມງານເຮົາຍົກມືໃຫ້ສັນຍານແລ້ວເດ້. ຮ້ອງເຂົາເຈົ້າມາກິນເບຍພີ່ແດ່. ມາແລ້ວທີມຂວັນໃຈຂອງໄອ້ບ່າວເຮືອຊ່ວງຂອງທ່າສະຫວ່າງອີກຄືກັນ. ມື້ນີ້ຄ່ອນຂ້າງທີ່ທ່ຽວເຈົ້າ. ສ່ວນຕົວນີ້ກໍຄືຄະນະກຳມະການຂອງເຮົາ ໄອ້ມືກ້ອງສົນໃຈມື້ນີ້ນະ ມາໂລດ. ຄະນະກຳມະການຢູ່ທາງດ້ານໂຕນີ້ເລີຍ. ດຽວເຮົາມາລຸ້ນອີກເທື່ອໜຶ່ງວ່າ ທິດານາລິນຈະສາມາດເຂົ້າຊະນະໄດ້ບໍ່ ສຳລັບຮອບນີ້ອີກເທື່ອໜຶ່ງ. ທຳອີກຄູ່ໃນຮອບແປດລຳສຸດທ້າຍຄັບ. ໃຜຈະມີລາງວັນ ຈາກາຕາ 2 ຈາກາຕາ 2 ຈາກບ້ານປາກກະຍຸງເນາະ ເມືອງວຽງຄຳ ແຂວງວຽງຈັນ ພົບກັບເຮືອຊ່ວງເຈົ້າທ່າເຈົ້າທີ່ເຈົ້າພາບ ທິດານາລິນ KMT ສ.ພັນແສງ. ເຮືອເຈົ້າພາບພໍ້ກັບເຮືອຜູ້ມາຢາມເນາະ. ຈາກາຕາ 2 ມະນີໄຊ ສີພາຍ ຈາກບ້ານນາລ່ອງ ເມືອງອາດສະພອງ ນະຄອນຫຼວງວຽງຈັນເນາະ. ເຈົ້າ ອອກມາແລ້ວ ກຳມະການບີບແກແປນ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  ເຮືອກະແງ່ນແງ່ນແງ່ນ ໃນຮອບແປດລຳ ເປັນການພົບກັນລະຫວ່າງເຮືອຊ່ວງເຈົ້າທ່າເຈົ້າທີ່ ນັ້ນກໍຄືທິດານາລິນ KMT ສ.ພັນແສງ ຢູ່ຮ່ອງນ້ຳ ຮ່ອງນ້ຳທຸງສີຟ້າ ມາພົບກັບເຮືອຊ່ວງຈາກາຕາ 2 ຈາກາຕາ 2 ຢູ່ຮ່ອງນ້ຳທຸງສີແດງ ວ່າໃຜຈະເປັນໃຜ ພີ່ນ້ອງເອີຍ. ປະມານ 70 ແມັດສຸດທ້າຍຈະເຂົ້າເສັ້ນໄຊ ຕອນນີ້ຈາກາຕາຕີແຮງແຊງຫ່າງອອກມາ ສ່ວນອີກລຳໜຶ່ງໃນນາມຂອງເຮືອເຈົ້າພາບເຈົ້າທ່າເຈົ້າທີ່ ໃນນາມຂອງທິດານາລິນ KMT ຊີ້ຂຶ້ນມາ ຊີ້ຂຶ້ນມາ ຈັງຫວະຈາກາຕາໜີ ຈາກາຕາໜີ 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 ແລ້ວກໍປ່ອຍເຮືອໄຫຼເຂົ້າ ເສັ້ນໄຊ. ຈາກາຕາເຂົ້າໄປຮອບຮອງຊະນະເລີດເປັນລຳທຳອິດຈາກ ກໍຖືວ່າເສຍສົມສັກສີຢູ່ດອກ ມື້ນີ້ເສຍໄອ້ທອງດຳ ເສຍນາລ່ອງ ມາ ແຕ່ວ່າຄັນມີໝູ່ຜູ້ສາວກໍຮ້ອງມາເພື່ອອ້າຍແດ່ເດີ ຜູ້ເປັນນ້ອງກໍໄດ້. ລົງພາຍແລ້ວເຈົ້າ ຈຳປາເຮືອຊ່ວງ ເກດມັງກອນຢູ່ເບື້ອງຝັ່ງເຈົ້າ ນະຄອນ 88 ຈາກແສນດິນຢູ່ເບື້ອງວັງ. ວ່າຈະເປັນເກດມັງກອນ ຫຼືວ່ານະຄອນ 88 ໃຜຊະນະໄປພົບກັບຈາກາຕາ 2. ຈາກາຕາ 2 ເຈົ້າ ຜູ້ໃດເສຍຮັບເງິນຊົມເຊີຍ 500,000 ກີບ. ລົງພາຍແລ້ວເຈົ້າ ຢ່າຕິງຄິງ ຢ່າເໜັງກາຍ ແລະ ຢ່າຫາຍໃຈ. ອອກ ມາແລ້ວ ອອກມາແລ້ວ ຄູ່ທີສອງຂອງຮອບແປດລຳ ເປັນການພົບກັນລະຫວ່າງເຮືອຊ່ວງຈຳປາ ເຮືອຊ່ວງຈຳປາ ເຮືອຊ່ວງເກດມັງກອນ ຢູ່ຮ່ອງນ້ຳທຸງສີແດງ ມາພົບກັບເຮືອຊ່ວງນະຄອນນາວາ ຢູ່ຮ່ອງນ້ຳທຸງສີຟ້າ. ເບິ່ງດີໆ ຫົວເຮືອຄູ່ຂີ້ສູສີກັນອອກມາແລ້ວ ພີ່ນ້ອງເອີຍ. ເບິ່ງດີໆ ຕອນນີ້ໃນນາມຂອງຈຳປາ ເຮືອຊ່ວງເກດມັງກອນ ຫຼວງອະໄພຕີແຮງ ພະຍາຍາມຕະກຽກຕະກາຍຕີແຮງຈະແຊງ ແຕ່ວ່າຍັງບໍ່ແຊງ ຍັງບໍ່ແຊງ ແຕ່ວ່ານະຄອນ 88 ຍັງໜີຢູ່ ຍັງໜີຢູ່. ມາເບິ່ງກັນວ່າ 50 ແມັດສຸດທ້າຍ ໃຜຈະເປັນໃຜ. ຈຳປາຈະແຊງ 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 ເຂົ້າ ເສັ້ນໄຊ. ພີ່ເປມຕັດສິນເລີຍເຈົ້າ. ກຳມະການຜູ້ຊົງກຽດ ບໍ່ລໍຊ້າ ເຮືອທີ່ໄດ້ເຂົ້າໄປຫຼິ້ນໃນຮອບແປດລຳ ລຳທີສອງ ໄດ້ແກ່ເຮືອຊ່ວງຈຳປາ ເຮືອຊ່ວງເກດມັງກອນ ຫຼວງອະໄພເປັນຜູ້ຊະນະ. ຢູ່ໃສ? ມາກັບຜູ້ໃດ? ມາຈັກຄົນນີ້? ເຂົາເຈົ້າແຂ່ງແລ້ວລະ. ຍັງບໍ່ທັນແລ້ວ. ຈື່ເຂົາບໍ່ນີ້? ຮະ? ເອີ ຈື່ແລ້ວ ບັດນີ້ຈື່ແລ້ວ. ເຄີຍເຈີກັນຢູ່ນະ. ເອີ ເຄີຍເຈີກັນຢູ່ບໍ່? ເຈີກັນຢູ່ອຸດົມຜົນ. ແລ້ວບັດນີ້ເປັນໄງ? ແມ່ປ້າບໍ່ມາຫວາ? ຮະ? ແມ່ປ້າບໍ່ມາຫວາ? ບໍ່ໄດ້ມາ. ມີແຕ່ເຈົ້າມາ. ແມ່ນ. ຖ່າຍລົງເຂົາບໍ່ຖ່າຍ. ມາຈັກຄົນ? ມາ ໂອ້ຍ ບໍ່ ມາຈັກຄົນ? ມາອັນສາມ ສາມ ໄປໃສບໍ່ຊັ້ນ ຄືບໍ່ເອີ້ນມາຖ່າຍຄລິບ? ເຂົາເຈົ້າໄປອັນນີ້ ຮະ? ມາແລ້ວ ໂອ້ ໄດ້ແລ້ວ ໄປບໍ່? ອ້າວ ເປັນບ້າບໍ່? ມາເທົ່າໃດເກາະ? ສີ່ຄົນ ຫ້າຄົນ ຫົກຄົນ. ຜູ້ບ່າວເດ? ຜູ້ບ່າວມາບໍ່? ຜູ້ບ່າວບໍ່ມາ ຜູ້ບ່າວບໍ່ມີ ຜູ້ບ່າວບໍ່ມີ. ແມ່ນບໍ່? ແມ່ນບໍ່? ຜູ້ນີ້ເດ? ຜູ້ບ່າວມາຢູ່ຫວາ? ໄປສຳພາດ ຜູ້ບ່າວບໍ່ມາ. ຜູ້ບ່າວມີຢູ່ ແຕ່ວ່າຜູ້ບ່າວບໍ່ມາ. ເຂົາບອກເຈົ້າຊື້ໄມ ໄປສຳພາດສີໄພ. ເອົາ ໄມກໍມີ ຢູ່ໃສ? ຢູ່ນີ້ແຫຼະ. ເອົາ ສ່ຳນີ້ກໍເຫັນກັນ. ເອົາ ສ່ຳນີ້ກໍລົມກັນໄດ້ແລ້ວ. ສ່ຳນີ້ສຽງມັນກໍເຂົ້າແລ້ວ. ເອີ ຕອນນັ້ນແຊັດໄປຫາວ່າຢາກໄດ້ໄມຫັ້ນນະ. ໂອ້ຍ ບໍ່ຮູ້ເນາະ ຈັກມັນໃຜແຊັດຫາ. ໄມກໍມີ. ມາ ມາ ເຮົາຊິໄປສຳພາດ. ໂອ້ຍ ໂອ້ຍ ສ່ຳນີ້ມັນກໍດັງແລ້ວ. ອໍ ບໍ່ຄັກນະ. ເອົ້າ ມັນກໍສຽງມັນກໍເຂົ້າຢູ່ເດ້. ເບິ່ງໄມເຈົ້າ. ສຽງມັນກໍເຂົ້າຢູ່. ບໍ່ໃສ່ໄມກໍຊັດເຈນແລ້ວ. ດຽວຈະດັນສຽງຂຶ້ນ. ໂກເຊັກ. ເປັນຈັ່ງໃດອັນນີ້? ເຮົາກໍມາສຽບໃສ່ກັບໂທລະສັບ ແລ້ວກໍອັນນັ້ນເຈົ້າກໍໃສ່ນຳໂຕເຈົ້າຫະ. ຕົວນີ້ ເອີ ອັນນີ້ກໍໃສ່ເອື້ອເຈົ້າ. ຕົວນີ້ ມັນໄດ້ແລ້ວອະ. ເອົາ ອາຍເຂົາ ເອົາ ດຽວໄປລົງແຫຼະ. ເອົາ ໃນທາງນີ້ ເວລາ ອັນນີ້ເດ້ ອັນນີ້ເດ້ ອັນນີ້ສອງອັນ ດຽວຈະໄປສຳພາດຕໍ່ນະ. ສຽບໃສ່ ນີ້ ໄດ້ຍິນບໍ່? ໄປສຳພາດ ເອີ ຜູ້ບ່າວ. ເອົາ ເພິ່ນກຳລັງສົນໃຈເລື່ອງໄມກ່ອນ ໃຫ້ເພິ່ນເບິ່ງໄມກ່ອນ. ໄດ້ໜ່ວຍນັ້ນພຸ້ນແຫຼະ. ເອົາ ຕອນເຮົາໄປສຽບໃສ່ໄອໂຟນພຸ້ນ ມັນໄປຫາແນວນັ້ນພຸ້ນນະ. ຖອດແມ. ເຮັດຫຍັງຫັ້ນນະ? ໄປ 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 ເອົາມາ ໄປສຳພາດ ໄປສຳພາດສີພາຍ. ນີ້ ເອົາ ທຸລະກິດໃໝ່ຄັກ. ເອົາໄມ ນີ້ ໄປສຳພາດຜູ້ບ່າວ ໄປຂໍເຟສຜູ້ບ່າວ. ໂອ້ ເສື້ອກຳລັງຂໍໄອຈີແດ່. ໄປ ມາ ຊິພາໄປ. ເອີ ມາເລີຍ ມາເລີຍ ຊິພາໄປ. ຫຼານສາວອັນນີ້ ຈອງໄວ້ ຈອງໄວ້ ແມ່ນ ຈອງເລີຍ. ເອົາໄມແມ່ ເອົາໄມ. ເອົາມາເບິ່ງຄູ່ຊິງຊະນະເລີດພີ່ນ້ອງ ສຳລັບຈາກາຕາກັບແຟມິລີ ເຈດີບີ ຄູ່ຊິງຊະນະເລີດໃນມື້ນີ້ວ່າໃຜຈະໄດ້ເປັນແຊ້ມອັນດັບທີໜຶ່ງ ສ່ວນລຳທີ່ແພ້ກໍຈະເປັນອັນດັບທີສອງ. ຄູ່ນີ້ເພິ່ນບອກວ່າເປັນຄູ່ທີ່ອັນຕະລາຍ ແລະກໍດຸເດືອດ ເພາະວ່າເປັນຄູ່ຊິງຊະນະເລີດພີ່ນ້ອງເອີຍ. ຈັບຕາຈ້ອງມອງທຸກຂອບສະໜາມ ເກາະຕິດທຸກສະຖານະການ ສຳລັບຄູ່ ພິເສດຂອງເຮົາໃນງານນີ້. ແຄມເວລີກັບຈາກາຕາພີ່ນ້ອງ ແຄມເວລີ KDB ຮູ້ສຶກວ່າຈະມາເຂດປາກແກ້ງ ຫຼືວ່າບ້ານເກີນ ປາກກະຍຸງ ປາກແກ້ງຄືກັນ ມາຈຸດເຂດດຽວກັນ. ອອກມາແລ້ວພີ່ນ້ອງເອີຍ. ເອົາ ຄູ່ນີ້ຈະດຸເດືອດສ່ຳໃດ ມາເບິ່ງ ຈັບຕາຈ້ອງມອງກັນອີກເທື່ອໜຶ່ງພີ່ນ້ອງ. ໂອ້ຍ ຍວດ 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 ເອົາ ໂອ້ ຄູ່ທີ່ສູສີພີ່ນ້ອງເອີຍ. ແຄມເວລີ KDB ຢູ່ຟາກເບື້ອງສີແດງ. ເອົາ ເອົາ ກອງເຊຍຂ້າງສະໜາມຢູ່ບໍ່ ນັ່ງບໍ່ຕິດແລ້ວພີ່ນ້ອງ. ໂອ້ໂຫ ຄູ່ດຸເດືອດອີ່ຫຼີ ສູສີ ສູສີ ສູສີ. ໂອ້ໂຫ ມອງດ້ວຍສາຍຕາເປົ່າກໍປາກົດວ່າ ອາດຈະເປັນແຄມເວລີ KDB ເຂົ້າໄປເປັນຜູ້ຊະນະຄອງແຊ້ມໃນສົກປີ 2026 ຢູ່ທີ່ສະໜາມວັນທາສະຫວ່າງ ເຂດທ່າງ່ອນ ພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ປະຈຳປີ 2026 ທີ່ໜອງເກັບນ້ຳ ລິນຈັດສັນ ສະຫຼຸບຜົນ ບ້ານທ່າສະຫວ່າງ ຈາກບ້ານເກີນ ເມືອງທຸລະຄົມ ແຄມເວລີ KDB ຈາກ ອັນດັບທີສອງ ບ້ານເກີນ ເປັນແຊ້ມທີໜຶ່ງ ຈາກາຕາ ຈາກບ້ານປາກກະຍຸງ ອັນດັບທີສອງກໍຄືຈາກາຕາ ຈາກບ້ານປາກກະຍຸງ ພີ່ນ້ອງ. ອັນດັບທີສາມ ເຮືອຊ່ວງ ຈຳປາເຮືອຊ່ວງ ອັນດັບທີສາມກໍຄືຈຳປາເຮືອຊ່ວງ ເກດມັງກອນ ແລະ ອັນດັບທີສີ່ ເຮືອຊ່ວງ ມິນິເສີມຄວາມງາມ ເລີຟສະປາ ສ່ວນອັນດັບທີສີ່ກໍມິນິເສີມຄວາມງາມເນາະ ສະປາຂອງນ້ອງດາລິນ. ກໍມີພຽງສ່ຳນີ້ພີ່ນ້ອງເອີຍ ສຸດທ້າຍກັບບັນຍາກາດການສົ່ງຊ່ວງເຮືອ ໄວ້ພົບພໍ້ກັນໃນສະໜາມຕໍ່ໄປ ວັນທີ 23 ເດືອນສິງຫາ ປີ 2026 ອີກເທື່ອໜຶ່ງເນາະພີ່ນ້ອງເອີຍ. ສຳລັບສະໜາມຂອງບ້ານທ່າສະຫວ່າງ ເຂດທ່າງ່ອນ ກໍຖືວ່າຈົບໄດ້ຢ່າງສວຍງາມ ກັບບັນຍາກາດຊື່ນມື່ນເລີຍ. ລິມສະໜາມເຕັມໄປດ້ວຍຜູ້ມາຊົມມາເຊຍ ຖືວ່າສະຖານທີ່ດີ. ເຈີກັນປີໜ້າພີ່ນ້ອງເອີຍ ສຳລັບສະໜາມບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບງານຕໍ່ໄປ ເຈີກັນຢູ່ທີ່ວັນອາທິດທີ 23 ເດືອນສິງຫາ ຢູ່ທີ່ບ້ານອຸດົມຜົນ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບມື້ນີ້ ສະບາຍດີ.